ມັນຄືເປັນແບບນີ້ຢູ່ວະ? ແທ່ງລວມແຮງອີ່ຫຼີພີ່ນ້ອງເອີຍ. ຊິຮອດເຮືອນຢູ່ບໍ່? ຕຸກສຳຮອງໄວ້ບໍ່? ກໍຈັ່ງວ່າແຫຼະ ຄັນໄດ້ເມືອ ແຫ້ງບໍ່? ຫາກໍເຕີມໄດ້ກິນອີກອະ. ຮະ ບໍ່ວ່າ ມັນໄປຢູ່ໃສວະ? ມັນຄືເຫືອດເບິດແທ້ນະ. ໃສ່ເບິດແລ້ວນະ. ບໍ່ໃສ່ເບິດກໍຄືເກົ່າ ມັນເສຍດາຍແລ້ວລະ. ຖິ້ມແລ້ວນະ. ລອງອັນຖອກໃສ່ໜ້ອຍໜຶ່ງດູແລ້ວປະຈັກສັກພັກ ແລ້ວຈຶ່ງເອົາມາຈຸ່ມອີກ. ເອີ ເດີ ບໍ່ ກວ່າມັນກິນນີ້ຫາ ຂ້ອຍຕິດແລ້ວຂ້ອຍຍິນໃສ່ອີກກໍໄດ້. ບໍ່ ຂີ່ມາໃສ່ເຄື່ອງຕຸກ ມາບໍ່ຮອດ 2 ຫຼັກ. ເອີ ມັນຊິຮອດ ໄດ້ກິນແລ້ວກໍຕື່ນເລີຍ. ເອົາ ເລື່ອງ ເລື່ອງສະຕາດນະ ມັນສະຕາດໄດ້ ເນາະ. ເຕັມຢູ່ອະ. ເລື່ອງສະຕາດນະ ມັນສະຕາດໄດ້. ກິນທັນທີທັນຄວັນ. ແນວອັນສະທ້ອນແສງ ໂຕໂບກນີ້ນະ ເຈົ້າຮູ້ແລ້ວບໍ່? ລາຄົມລາຄາ ຍັງເລີຍ. ພາກັນໄປໄລ່ເບິ່ງກ່ອນກໍໄດ້ເດີ. ໂບກທັງນອກທັງໃນຫັ້ນນະ. ແມ່ນ. ວ່າພໍ່ຊິເອົານຳເທົ່າໃດ ຊິເອົານຳເຮົາເທົ່າໃດ ເຮົາຊິໄດ້ກະ ງົບເນາະ ງົບຖືກຫັ້ນນະ. ໂບກຫັ້ນແຫຼະ ນອກໃນຫັ້ນແຫຼະ. ແມ່ນ. ຈະຄິດເປັນແມັດກະເລກໍໄດ້ບໍ່ ຫຼືແນວໃດ ຫຼືເຈົ້າເຄີຍເຮັດນັ້ນແຫຼະ ໄລ່ແນວໃດ? ກໍໃນເມືອງເພິ່ນກໍໄລ່ລະ 100 ເດ້ ນອກໃນກໍ 200 ເດ້. ໃນຫ້ອງທາງໃນຫຍັງ ແຕ່ວ່າທາງນີ້ຢາກອັນນັ້ນເນາະ ຢາກໂລ່ງເນາະ. ເຮົາກໍສັງເກດເວີຍ ນີ້ນະພີ່ນ້ອງເອີຍ ບ່ອນນີ້ນີ້ ຄະແນນວ່າບໍ່ມີແນວອັດນີ້ ຄົນຂຶ້ນໄດ້ໄດ໋ນີ້ເນາະ ລົມຮອດໂຕງົວພຸ້ນນະພີ່ນ້ອງເອີຍ ຈັກນ້ອຍຈັກໃຫຍ່ ລົມຮອດໂຕງົວນຳ ປາໄຊຄິດວ່າ ໂອ້ ຕີເພດານມັນ ຈະໄດ້ຊື້ ມາພີ່ນ້ອງເອີຍເນາະ ຕໍ່ກັນ ໂອ້ ສຽບກໍລືມມອດກະແຈລົດ. ໂອ້ ຕາຍໄວ້ ວ່າຫາກໍລືມຊະນີ້ໄດ໋ ສະຕາດໄດ້. ໂອ້ຍ ຄວັນອັນນີ້ ເບິ່ງກ່ອນພີ່ນ້ອງເອີຍ ໃນການກຸກໆ ເບິ່ງລີນຈົນບໍ່ມີພີ່ນ້ອງເອີຍ ໃສ່ ຫາກໍໃສ່ຫວ່າງຕອນມານະ ເດີ. ໂພດເນາະ ດຽວມັນກະໂປມຂຶ້ນຢູ່ ມັນຄືແຫ້ງແບບນີ້ວະ ງຶດພີ່ນ້ອງເອີຍ. ນ້ອງບັດໄຊ ຕອນນ້ອງບັດໄຊຂຶ້ນມາຊິຮອດເຮືອນນ້ອງນ້ອຍຫັ້ນແຫຼະ ແວ່ໃສ່ລີນຫັ້ນຫັ້ນແຫຼະພີ່ນ້ອງເນາະ ແລ້ວບາດນີ້ຊິເມືອ ຂາຊິກັບລົງເມືອ ເປີດເບິ່ງລີນ ເບິດພີ່ນ້ອງ ແຫ້ງ ບໍ່ມີຈັກເມັດ ງຶດ ກໍຈັ່ງວ່າ ປ້ອ ຄືເປັນແບບນີ້ວະ ຕາຍ ຊ່າງເຮັດແທ້ນີ້ເນາະ. ເອົາ ເກີດມາຢູ່ຕາຍກັນນະ ຄົນກຳລັງຄຽດຢູ່ ຕາຍແລ້ວເນາະ. ເຫັນ ມັນມີງານນີ້ ບໍ່ດີເນາະ ເຮົາກໍດຶງສົ່ງໄວ້ ເຮັດຄືເຂົາເຮັດ ມັນບໍ່ແມ່ນຫຍັງຊັ້ນນັ້ນແຫຼະ ຄືຄລິບຕະຫຼົກເພິ່ນເຮັດກັນເດ້. ຮະ ໃສ່ໃນທິດຊູແຜ່ເບິ່ງ ມັນຄືເປັນແບບນີ້ວະ ແທ່ງລວມແຮງອີ່ຫຼີພີ່ນ້ອງເອີຍ ຊິຮອດເຮືອນຢູ່ບໍ່? ຕຸກສຳຮອງໄວ້ບໍ່? ກໍຈັ່ງວ່າແຫຼະ ຄັນໄດ້ເມືອ ແຫ້ງບໍ່? ຫາກໍເຕີມໄດ້ກິນອີກອະ. ຮະ ບໍ່ວ່າ ມັນໄປຢູ່ໃສວະ? ມັນຄືເຫືອດເບິດແທ້ນະ. ໃສ່ເບິດແລ້ວນະ. ບໍ່ໃສ່ເບິດກໍຄືເກົ່າ ມັນເສຍດາຍແລ້ວລະ. ຖິ້ມແລ້ວນະ. ລອງອັນຖອກໃສ່ໜ້ອຍໜຶ່ງດູແລ້ວປະຈັກສັກພັກ ແລ້ວຈຶ່ງເອົາມາຈຸ່ມອີກ. ເດີ ບໍ່ ກວ່າມັນກິນນີ້ຫາ ຂ້ອຍຕິດແລ້ວຂ້ອຍຍິນໃສ່ອີກກໍໄດ້. ບໍ່ ຂີ່ມາໃສ່ເຄື່ອງຕຸກ ມາບໍ່ຮອດ 2 ຫຼັກຊ້ຳ ເບິດ. ມັນບໍ່ແມ່ນແນວຕິ ອັນນີ້ມັນກໍຊິເອົາໃສ່ອີກເດີ. ເອົາໃສ່ອີກ ແລ້ວປະຈັກໜ້ອຍກ່ອນ. ມັນໄປຢູ່ໃສວະ ເຮົາງຶດແຮງອີ່ຫຼີ ເກີດມາຫາກໍເຄີຍເຫັນ ບໍ່ໄດ້ຂີ່ກໍເບິດ. ເດີ ເອົາໃສ່ຢູ່ນີ້ ໃສ່ເບິດເລີຍ. ບໍ່ໄດ້ເວົ້າເນາະ ເສຍດາຍເດ້ ເຫ່ຍແລ້ວນະ. ໃສ່ເທື່ອລະໜ້ອຍ ບໍ່ ມັນຕ້ອງວ່າແມ່ນ. ເອົ້າ ມັນເພແລ້ວ ເພິ່ນບອກວ່າຄັນໃສ່ຫຼາຍກໍມັນອັນນັ້ນຄືເກົ່າ ເພິ່ນວ່າ. ຢ່າມັນນະ ໃສ່ຕົວນັ້ນ ດິນໃໝ່ມັນກໍບໍ່ເຫັນແລ້ວເນາະ. ແມ່ນບໍ່? ໃສ່ໃຫ້ເບິດນະ. ບໍ່ຢາກຊື້ອີກເດ້ອ້າຍ ເມືອເພິ່ນ ເພິ່ນຊື້ອີກ. ເອົາ ຊື້ກໍຊື້ຕົວະ ເພາະວ່າຈັ່ງໃດກໍຊິໄດ້ໄປຈອດໄວ້ທາງນັ້ນ ມີເງິນຈັ່ງຊິເຮັດຈັກໃໝ່ ພີ່ນ້ອງເອີຍ. ເຮັດຈັກໃໝ່ນີ້ແພງບໍ່? ກໍລ້ານປາຍ 2 ລ້ານ ແລ້ວແຕ່ຮ້ານ. ເຈັບ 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 ເຈັບບໍ່? ລະວັງລາຍລະລອກເດີ. ນີ້ ນີ້ເຕີມລີ້ນອີກເລີຍ ເຕີມລີ້ນອີກແລ້ວ ບໍ່ເຫັນອີກແລ້ວ. ໂອ້ ຈັກໄປໃສ? ສະຕາດໄດ້ບໍ່ນີ້? ເອີ ມັນຊິຮອດ ໄດ້ກິນແລ້ວກໍຕື່ນເລີຍ. ອໍ ເລື່ອງສະຕາດ ເລື່ອງສະຕາດນະ ມັນສະຕາດໄດ້ ເນາະ. ເຕັມຢູ່ອະ ເລື່ອງສະຕາດນະ ມັນສະຕາດໄດ້ ກິນທັນທີ ທັນຄວັນ. ສະບາຍດີເດີ ວ່າຊັ້ນເດີ. ຊິຮອດເຮືອນ ກ້າຂີ່ເມືອຢູ່ບໍ່ອັນນີ້ບໍ່? ໄປເມືອພ້ອມກັນໜ້ອຍເນາະ. ຂ້ອຍຊິເດົາເດີ ມັນຊິເບິດແຖວອັນທາງໂຄ້ງ. ເອີ ກໍຊື້ອີກຕຸກໜຶ່ງກໍໄດ້ ຍັງມັນບໍ່ຮອດເດ້. ເບິດສາມຕຸກເລີຍເດ້. ສາມຕຸກ ສອງມື້ໃສ່ລີນສາມຕຸກ ມັນເກີນໄປຕົວະ. ຕື່ມນ້ຳມັນ ຕື່ມນ້ຳມັນກໍພໍແຮງແລ້ວ ມາຕື່ມລີນອີກເນາະ. ໂອ້ ຂອດ ເອີ ພີ່ ສັນຍານນະ ຢູ່ໃສ? ຢູ່ນີ້. ເອີ ໄດ້ ຂອງຂ້ອຍໄດ້ແລ້ວບໍ່ຈັກ. ເອົາ ເວົ້າອີ່ຫຼີ ພໍໄດ້ຫຍິບເອົາກັນເນາະ. ຫຍໍ້ເອົາພີ້ເດ້ ເຮົາກໍ ຫຍໍ້ເອົາບໍ່? ຫຍໍ້ເອົາເດ້ ໄດ້ແລ້ວບໍ່? ໃຊ່ ໂອ້ຍ ບໍ່ຈັກດຶງ ບໍ່ຈັກເຊັດເນາະ. ຄົນຍັງຄຽດຢູ່. ຫຼືວ່າໃສ່ນະ ຂອງຊາວເວວວ່າອີ່ຫຍັງ ອີ່ຫຍັງອັນຕະມັນສາຍຜ່ານນະ. ເອີ ໄດ້ດອກ ບໍ່ເຄີຍມີເດ້ຕົວນັ້ນໃດ໋. ແນ່ນອນ ບໍ່ເຊື່ອດອກ. ນີ້ໄງ ເຈົ້າຕ້ອງຕິດໄປນີ້ ເຈົ້າກະບໍ່ມີເງິນ. ໂອ້ຍ ຜ່ອນແທ້ບໍ່? ເທົ່າໃດ? 800,000 800,000. ມອງໄດ້ເຮີ້ຍ ນີ້ ນີ້ ໂທລະສັບຫອຍໃສ່ ເດ້ ເຊື່ອມເອົາກໍໄດ້ນີ້ ເຊື່ອມເອົາຂອງເຮົານະ. ຮະ? ເຊື່ອມໂລດຂອງເຮົານະ ເນັດຟຣີ ເນັດຟຣີ. ແພງແທ້ບໍ່? ໂອ້ຍ ກະ ອໍ ບໍ່ ຄັນບໍ່ນັ້ນກໍບໍ່ເຊື່ອມກໍໄດ້ນະ. ບໍ່ ເຊື່ອມ ເຊື່ອມແຮງກວ່າບໍ່? ເອີ ກໍລອງເບິ່ງ ຈະລອງເປີດເນັດເຈົ້າກັບລອງເຊື່ອມລອງເບິ່ງ. ໂອ້ຍ ດີນະເວີຍ ວ່າດີແຫຼະ ລອງເບິ່ງມາ ເຄີຍວ່າຢອກ ມັນສະແກນໄດ້ບໍ່ລຸ້ນຂອງເຮົານີ້? ໄດ້ ບໍ່ ເຈົ້າເຂົ້າຮອດເຈົ້າ ມີເບິດຫັ້ນແຫຼະ ມີເບິດບໍ່? ນີ້ ອ່ານຂະໜອກຕົວນີ້ແລ້ວມັນເລີ່ມຈາກອັນນັ້ນເລີຍ. ໂອ້ ມັນຕ້ອງແຊ່ໄວ້ນີ້ບໍ່? ໂອ້ຍ ເຂົາເຮົາ ໃຊ່ ເອີ ບໍ່ມີເນາະເຮີ້ຍເນາະ. ບໍ່ມີ ມັນລຸ້ນອັນນັ້ນຫຍັງວະຢູ່ ລຸ້ນດຶກດຳບັນ ມີແຕ່ຊິລະເບີດນະ. ເອົາເບິ່ງ ເອົາເບິ່ງ ລະຫັດຫຍັງ ລະຫັດຫຍັງ? 9 ແມ່ນບໍ່ວະ? ເອີ 8 8 8 ເບິດ. ນີ້ບໍ່? ຕົວບີ ໂອໂປ້ນີ້ບໍ່? ຕົວບີ ຕົວບີ ນີ້ບໍ່? ເອີ ຂອງຂ້ອຍມັນອອກເບິດ. ໃສ່ ເຊື່ອມຄືກັນບໍ່ນະ? ໂອ້ ຢ່າແລ້ວ ບໍ່ເຊື່ອມ ບໍ່ເຊື່ອມແລ້ວ. ບໍ່ ມັນໄວຢູ່ ລອງເບິ່ງ ແປັບດຽວ. ແມ່ນບໍ່? ກໍລອງເບິ່ງ. ຂ້ອຍປົງໄວ້ແຕ່ດົນເລີຍນີ້. ບໍ່ ເອົາອອກຊື່ແລ້ວມັນເດັກ. ເຈົ້າກໍ ຍັງບໍ່ແລ້ວຊະບໍ່? ບໍ່ຮູ້ ດຽວເບິ່ງກ່ອນ. ໄວຢູ່ ຍອມຮັບຢູ່. ຈັງຫວະ ອໍ ໂທດນ້ອງນ້ອຍ. ປຽກເລີຍນ້ອຍ. ປຽກບໍ່? ເອົາລົງເລີຍ ເພາະວ່າມັນມີນ້ຳ. ບໍ່ຢ້ານດອກ. ແມ່ນຊຶມເຂົ້າຮູສາກແລ້ວບໍ່? ຂອງລາວຂອງແທ້ ລາວຊິໄປຢ້ານ. ອັນຄື ເອີ ນີ້ຜູ້ພີ່ນ້ອງໄປເບິ່ງຄລິບໃຫ້ແດ່ພີ່ນ້ອງເນາະ ຄວາມລຳບາກ. ຖ່າຍຄລິບແລ້ວ ແລ້ວກໍເພື່ອຊິລົງໄດ້. ບໍ່ໄດ້ແມ່ນວ່າເປັນຜູ້ດຽວ ເປັນທຸກຄົນພີ່ນ້ອງເອີຍ. ຍັງບໍ່ໄດ້ຢູ່ ໂປດ FC ເຫັນໃຈເດ້. ບໍ່ໄດ້ແນ່ ໄອ້ນີ້ ລົດພໍ່ວານິວເດ້ໄປ ອັນນັ້ນ ຖ້າລົງຄລິບກ່ອນເນາະ. ໄດ້ບໍ່ອ້າຍ? ດຽວເຮົາຖືໄປໃຫ້ ຄັນບໍ່ໄດ້. ບໍ່ຄືວ່າ ຖືໄປບໍ່? ບໍ່ແມ່ນ ເອົາໄປຕັ້ງໃຫ້ນີ້ ມາ ຊິເອົາ ຕັ້ງຢູ່ຄັນນາ. ເອົາໄປຄັນນາບໍ່? ບໍ່ເຊື່ອຢູ່ ບາງທີມັນກໍໄດ້ນະ. ໄດ້ ເອີ ເຮົາບໍ່ເໝາະ ເໝາະຢູ່. ຕັ້ງຢູ່ຄັນນາໃຫ້ກໍໄດ້. ກົກຂາມເນາະ. ແມ່ນ ກົກຂາມ ໃກ້ໆກົກຂາມ. ໂທລະສັບເລືອກໝ່ອງ ເອີ ມັນເລືອກໝ່ອງໃຜມັນເດ້. ຂອງເຮົາບໍ່ໄດ້ເລີຍ. 2 ຊົ່ວໂມງເລີຍ. ໂທລະສັບອິນໂທຣເວີດນະ ບໍ່ຢາກຢູ່ກັບຄົນ. ກະສຸດນັ້ນເນາະ ນະ ຂອງບໍ່ຍາວນະ 6 ນາທີນີ້. ເອົານະ. ໂທລະສັບປີສາດເດ້ຫະ ຈອຍຕາກແດດໜ້ອຍໜຶ່ງແຕກແລ້ວບາດນີ້ ຕາຍແລ້ວ ໂທລະສັບກໍແຕກ ທັງເນົ່າທັງເໝັນມື້ນີ້ເນາະ. ເອີຍ ຈັກຊິວ່າແນວໃດພີ່ນ້ອງເອີຍ. ຂໍຖ່າຍຮູບເລີຍ ຂໍຄັດເວລາແປັບໜຶ່ງ. ໂດຍ ໂດຍ ບໍ່ ໄປໂລດນ້ອງນ້ອຍຄັບ ພຸ້ນ ບໍ່ໄດ້ຄຸຍນ້ອງນ້ອຍບໍ່ໄດ້ບໍ່? ຢາກຄຸຍຢູ່. ບໍ່ໄດ້ມີ ຄ່າໂຕບໍ່ແພງບໍ່ເດ? ເອີ ໃຫ້ລາກໍບໍ່ເອົາ ເຂົາວ່າ ບໍ່ເອົາບໍ່? ໂອ້ຍ ເຂົາຫຍອກໄດ້ພີ່ນ້ອງເນາະ. ໃຊ່ນະ ອັນນັ້ນໂຕເດ້ ອັນກະແຈລົດໂຕນະ ຢູ່ໃສຢູ່ພຸ້ນ ເອົາມາຢືມແດ່ຊະ ມີຜົນປະໂຫຍດເດ້ນະ. ເຊື່ອງຢູ່ໃສ ໄປເຊື່ອງ ໝູ່ຖາມເບິ່ງຫາກະແຈລົດໂຕບໍ່ລະເຊື່ອງ. ບໍ່ໄດ້ຄ່າ ລົງໃໝ່ເນາະ ເອົາປະໄວ້. ເອີ ໂອເຄ ເຈົ້າເຂົ້າໜ້ານັ້ນແຊ່ໄວ້ ອອກໃຫ້ແດ່. ໂອ້ ຂ້ອຍໄປເຊື່ອມເອັດຂອງບໍດີ້ເພິ່ນຍັງຊະ. ເຄີຍເຂົ້ານຳຂອງຂ້ອຍບໍ່? ເອີ ໂອ້ ຖ້າມາເຊື່ອມໂຕຂອງລາວໄວເລີຍນີ້. ເອີ ເອົາເລີຍ ມານະແມ່ ຍັງວ່າຢູ່. ເອີ ໃສ່ລີ້ນແບບນີ້ນະ. ເອີ ເອີ ໄວ້ເຄຍໆແຫຼະ ມັກ ມັກ ມັກ. ໂອ້ຍ ພີ່ນ້ອງເນາະ ກໍໄປເຊື່ອມຂອງເຈົ້າກິນນີ້ ເພາະຢ່າງອື່ນ. ຍອມຮັບຢູ່ເດ້ ຕ້ອງຮັບຂີ້ດຸຍນີ້ກະ ຂໍເງິນກັນໄປໃສ່ລີ້ນນະບໍ່ເດ. ໂອ້ ລຸ້ນຂໍເງິນໄປໃສ່ລີ້ນ ແຕ່ກີ້ວ່າຂໍເງິນໃສ່ນ້ຳມັນ ພີ່ນ້ອງເອີຍ ດຽວນີ້ຂໍເງິນໄປໃສ່ລີ້ນ ເຕີມລີ້ນ. ເອີຍ ຕ່າງກັນຜູ້ດຽວບໍ່? ເອີ ຜູ້ດຽວຄົນລະ ເບິ່ງຖາມທາງໄອດີເພິ່ນເລີຍຊະ ພີ່ນ້ອງເນາະ. ເປັນໄດຊະ ເລື່ອງເຮືອນນ້ອງນ້ອຍນີ້ ງົບມີຮອດໃສຊະອ້າຍ ທາງອ້າຍກະວ່າ ມັນຕ້ອງຖາມຄ່າຊ່າງນຳແດ່ນະ. ໂອ້ ຄັນໂບກນີ້ລາວເອົາເທົ່າໃດ ຕ້ອງຖາມລາວອີກນີ້. ນະ ຍັງບໍ່ທັນຈັກອີກ. ຖາມລາວດູ ຫາລາວຮູ້ແລ້ວບໍ່? ເພາະ ດຽວໃຫ້ອ້າຍຖາມກໍໄດ້ ໄປແລ້ວຊະ. ບໍ່ມີບັນຫານະ ໃຜຖາມກະ ລາວບໍ່ໄດ້ຍິນຊ່ຳໃດເນາະ. ແຕ່ຢາກອັນນັ້ນນິດໜຶ່ງ ວ່າເພິ່ນເວົ້າ ຕູ້. ໂອ້ຍ ຮຽບຮ້ອຍ ຕູ້ເອີຍ ມາຫາເຮົານີ້. ນີ້ ແຈ້ງບໍ່? ບໍ່ແຈ້ງກັນນະ ແຈ້ງຢູ່ ແນວອັນສະທ້ອນແສງ. ໂຕໂບກນີ້ນະ ເຈົ້າຮູ້ແລ້ວບໍ່? ລາຄົມລາຄາ ຍັງເລີຍ. ພາກັນໄປໄລ່ເບິ່ງກ່ອນກໍໄດ້ເດີ. ແມ່ນ ໂບກທັງນອກທັງໃນຫັ້ນນະ. ແມ່ນ ວ່າພໍ່ຊິເອົານຳເທົ່າໃດ ຊິເອົານຳເຮົາເທົ່າໃດ ເຮົາຊິໄດ້ກະ ງົບເນາະ ງົບຖືກຫັ້ນນະ. ໂບກຫັ້ນແຫຼະ ນອກໃນຫັ້ນແຫຼະ. ແມ່ນ ຈະຄິດເປັນແມັດກະເລກໍໄດ້ບໍ່ ຫຼືແນວໃດ ຫຼືເຈົ້າເຄີຍເຮັດນັ້ນແຫຼະ ໄລ່ແນວໃດ? ຄັນໃນເມືອງເພິ່ນກະເລລະ 100 ເດ້ ນອກໃນກໍ 200 ເດ້. ຜາຕໍ່ຜາໜຶ່ງນະ. ຜາໜຶ່ງມັນຊິເປັນ ແລ້ວແຕ່ເຈົ້າເອົາຕາມທີ່ເຈົ້າເຄີຍເຮັດຫັ້ນແຫຼ້ວ. ແມ່ນ. ຄັນເຮົາວ່າພໍຈ້າງ ເຮົາກໍຊິຈ້າງຫັ້ນນະ. ຄັນເຮົາວ່າ ໂອ້ຍ ມັນແພງໂພດ ກໍໂຈະກ່ອນ. ເອີ ມັນແພງກໍ ຢ້ານງົບບໍ່ພໍເນາະ. ໂດຍ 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 ຕໍ່ກັນ. ເອີ ໂດຍ ໂດຍ ແຕ່ວ່າພໍ່ລອງໄປຄິດເບິ່ງກ່ອນກໍໄດ້ ເຮົາຖາມເບິ່ງຫັ້ນນະ ໄປປຶກສາກັນເບິ່ງ. ຄັນວ່າມັນພໍແລ້ວ ເຮົາກໍຊິໃຫ້ໂບກເລີຍຫັ້ນນະ. ໂດຍ ໂດຍ ເທກັນເປື້ອນນຳອີກ. ຊິໄດ້ໃຫ້ເທກັນເປື້ອນນຳ ແຕ່ວ່າໂບກກ່ອນ ເອົາຕາມຂັ້ນຕອນເນາະ. ເທກໍໄດ້. ເອີ ມັນໂບກນີ້ມັນຕ້ອງເວົ້າສອງຢ່າງນະພີ່ນ້ອງ ນອກໃນເດ້ ນອກໃນເດ້ ນອກໃນເລີຍ. ເອີ ໂບກ ຊິໃສ່ປູນກັບຊາຍຫຼາຍແນ່ ໂດຍ ແຕ່ວ່າຂັ້ນຕອນອື່ນກໍຈັ່ງວ່າກັນ ເອົາຕົວໂບກນີ້ກ່ອນ. ຖ້າເວົ້າພື້ນ ຖ້າຢູ່ນີ້ກໍຊິບໍ່ເອົາທຳພຸ້ນດອກ ຕັດຊອຍຕັດຫຍັງກໍຫຼຸດລົງ. ຊິບໍ່ເອົາຄືໃນເມືອງດອກ. ບໍ່ ຄັນວ່າຖືກຫຼາຍກໍເກງໃຈເຈົ້າຫັ້ນແຫຼະ ເຮົາກໍໄດ້ ເພາະວ່າມາກໍມານອນພີ້ເລີຍເນາະ ມາໄກແດ່ຫັ້ນນະ ເອົາໄປເອົາມາ ກໍເອົາຊ່ຳພໍດີຫັ້ນແຫຼະ ເອົາພໍດີເຈົ້າສະບາຍໃຈ ເຈົ້າສະບາຍໃຈເຮົາຫັ້ນນະ. ມັນຖືກຫຼາຍກໍບໍ່ຢາກເອົາປຽບຊ່າງຫຼາຍ ບໍ່ດີ ເພາະວ່າບາງຄົນເພິ່ນກໍວ່າ ໂອ້ຍ ເຂົ້າໃຈຢູ່ ເຂົ້ານ້ຳເພິ່ນກໍຊື້ກິນ ແບບວ່າເງິນຮອດຊິບໍ່ເຫຼືອ ເພິ່ນວ່າ. ໂດຍ ໂດຍ ເຂົ້າໃຈຢູ່. ລອງໄລ່ປຶກສາກັນຫັ້ນແຫຼະເນາະ ກັບ ຖາມທີມງານເບິ່ງກໍໄດ້ ຖາມທີມງານເບິ່ງກ່ອນ ເພາະວ່າຕັດສິນໃຈຄົນດຽວກໍບໍ່ໄດ້ ໂຕນີ້ກໍໄດ້ ໃຫ້ເຮັດວຽກເປັນທີມເດ້ ຄືເຈົ້າກໍຖາມໝູ່ເບິ່ງ. ໂອເຄ ແນວນັ້ນແລ້ວ ໂດຍ ຕໍ່ລົດບາດນີ້. ເອີ ມັນກໍຫຼາຍຢ່າງຢູ່ພີ່ນ້ອງ ເຮືອນນ້ອງນ້ອຍກໍ ເງິນນຳບໍລີກໍຍັງຫຼາຍເຕີບຢູ່ ແຕ່ວ່າ ນຳນ້ອງນິວອີກເດ້ ເພິ່ນໄປເຊັນໜີ້ເຊັນສິນຫຍັງໄວ້ ຈັກເພິ່ນເອົາຫຍັງມານີ້ ມາໃສ່ ນີ້ຊິໄປໄລ່ຈ່າຍຄືນໃຫ້ເພິ່ນອີກ. ໂອ້ ນຳເຈົ້າຍັງບໍ່? ກະນຳເຮົາກະຍັງຢູ່ ຍັງ 4 ລ້ານປາຍ. ເນາະ 4 ລ້ານປາຍນ້ອຍໆ ປາຍບໍ່ຫຼາຍ. ໄດ້ຫຼາຍເຕີບແລ້ວ. ໂດຍ ກະ ຈັກນີ້ຊາຍອີກນີ້ ຍັງບໍ່ທັນຈ່າຍນີ້ ກະມາສົ່ງທີ່ນີ້ເດ້ ຍັງບໍ່ທັນໄດ້ຈ່າຍຊ້ຳ. ໂດຍ ເບິ່ງຕົວຈິງຫັ້ນແຫຼະ ແຕ່ກະວ່າໂບກນີ້ໜ້າຈະໄດ້ຢູ່. ເພາະວ່າເຮົາບານປະຕູອີກເດ້. ແມ່ນ ບານປະຕູອີກ ບານກະ ໂອ້ຍ ຫຼາຍເຕີບເດ້ເນາະ ຫຼາຍເຕີບ ບານບໍ່ພໍອີກ ບານພັບ. ໂດຍ ລູກກອນ ລູກຫຍັງ ມືຈັບນອກໃນ ໂອ້ ຫຼາຍຢ່າງໃດ ຄ່າຊ່າງຕິດບານອີກຕ່າງຫາກອີກ. ກໍຫຼາຍຢ່າງຢູ່ ຄັນເຮົາຊິເວົ້າວ່າ ໂອ້ ເຫຼືອເຟືອ ພັດຍັງເວົ້າບໍ່ກ້າເວົ້າປານນັ້ນ. ໂດຍ ເບິ່ງຕົວຈິງກ່ອນ ເອົາຕາມຂັ້ນຕອນຊະເນາະ. ໂດຍ ເບິ່ງ ສົມມຸດວ່າໂບກແລ້ວ ວ່າງົບ ມາໄລ່ເບິ່ງ ໂດຍ ເຫຼືອເທົ່າໃດ. ຄັນມັນນັ້ນແຫຼະກະ ຄັນພໍຊື້ ຄັນພໍຊື້ບານຕິດບານຫຍັງແລ້ວກະ ຈັ່ງທາຊົງທາສີກໍວ່າໄປເນາະ. ໂດຍ ໃຫ້ວ່າ ໃນໃຈກໍຢາກໃຫ້ຮອດ ໄດ້ຮອດກະໂລພຸ້ນແຫຼະ. ໂດຍ ຫຼືວ່າກະເບື້ອງປູພື້ນພຸ້ນແຫຼະ. ກໍເບິ່ງກ່ອນ ເບິ່ງງົບຕົວຈິງກ່ອນ. ໂດຍ ເພາະວ່າຄືໄດ້ຍິນເຂົາເວົ້າ ຕາເພິ່ນກໍວ່າຊິເຮັດຫ້ອງນ້ຳບໍ ຄືວ່າແນວໃດ? ໄດ້ຍິນແຕ່ເພິ່ນເວົ້າວ່າ ຍັງບໍ່ທັນໄດ້ຄຸຍນຳ ສົມມຸດວ່າເທພື້ນແລ້ວນີ້ ເພິ່ນຊິໃຫ້ຊ່າງໄປເຮັດຫ້ອງນ້ຳວ່າຊັ້ນ ໄດ້ຍິນມາ. ກໍໄດ້ ກໍໄດ້ຄືກັນ ແລ້ວແຕ່ ເອົາແນວນັ້ນກໍໄດ້. ທາງເຮົາບໍ່ໄດ້ຟ້າວດອກ ທາງບໍລີກໍບໍ່ໄດ້ຟ້າວ ບໍ່ໄດ້ກິນດອກ. ໂດຍ ຈັກແລ້ວເຈົ້າຂອງເຮືອນເພິ່ນຟ້າວບໍ່ແນວໃດ? ບໍ່ຟ້າວດອກ. ຈ້ອຍນີ້ເຂົ້າພັນສາອີກນີ້ ໂອ້ຍ ຂຶ້ນບໍ່ໄດ້ຄືເກົ່າເນາະ. ຄັນບໍ່ອັນເຂົ້າໃໝ່ປາມັນຄືບ່າວຕຽງເວົ້າ ໂອ້ ພີ່ນ້ອງເອີຍ ພຸ້ນແຫຼະ ເດືອນອອກພັນສາພຸ້ນແຫຼະ ໜ້າຊິຂຶ້ນໄດ້. ມື້ໃດເຂົ້າພັນສາ? ເອົ້າ ຊິຮອດເດ້ນີ້ ຊິຮອດແລ້ວ ມື້ອື່ນມື້ຮືນີ້ເດ້ນີ້ ເພື່ອວິດ ບໍ່ທັນດອກ ເພື່ອອອກພັນສາກະ ບໍ່ ເຮົາໃຫ້ແຕ່ງໄວ້ກ່ອນ ແຕ່ໃຫ້ແຕ່ງຮີດແຕ່ງຄອງຫັ້ນນະ ໃຫ້ເພິ່ນຄອບ. ຖ້າສົມມຸດວ່າເຮົາຢາກ ກະວ່າມັນຊິແລ້ວກ່ອນ ເຮົາຊິຂຶ້ນກ່ອນຫັ້ນນະ ເຂົ້າໃຈບໍ່? ແລະຄັນເຮັດພິທີຈັດຂຶ້ນເຮືອນ ເຮົາຈັ່ງເຮັດນຳຫຼັງກໍໄດ້ ໃຫ້ແມ່ເຈົ້າຄອບຮີດຄອງຫຍັງກ່ອນນະ. ຂຶ້ນມານອນກ່ອນກໍໄດ້ ກັບພໍ່ເຈົ້າຈັກຄືນໜຶ່ງ. ໂດຍ ກໍແລະ ແລະຫຼັງຈາກນັ້ນເຮົາກໍມານອນ ຖ້າເພິ່ນແລ້ວລະຫວ່າງກາງພັນສາຫັ້ນນະ. ໂດຍ ແລະຫຼັງອອກພັນສາເຮົາຈັ່ງຈັດງານ ກໍແລ້ວແຕ່ເຮົາ ຈັດນຳຫຼັງກໍໄດ້. ຄືວ່າຄັນບໍ່ພ້າວກໍພຸ້ນແຫຼະເນາະ ອອກພັນສາເລີຍ ກໍອອກພັນສາບາດດຽວກໍໄດ້ ຈັດບາດດຽວ. ແລ້ວແຕ່ວ່າຢາກນອນເຮືອນໃໝ່ແຫຼະ ແລ້ວກໍຢາກນອນເຮືອນໃໝ່ ລາວວ່າເຮືອນແລ້ວກໍບໍ່ກ້ານອນລາວວ່າ. ຢ່າມາເບິ່ງ ມາພີ້ ຊິຖາມນີ້ ເຮັດໄດ້ບັດ ມັນບໍ່ມີໄຟ ມັນກໍມືດເດີ. ເຮືອນແລ້ວຍັງບໍ່ກ້ານອນ. ນັ້ນແຫຼະ ເຮົາກໍຈັ່ງວ່າພໍແລ້ວ ເຮົາຊິວ່າ ປົກກະຕິແລ້ວຜູ້ດຽວເນາະ ຜູ້ດຽວເດ້. ແຕ່ຫຼາຍຄົນກໍບໍ່ກ້າເນາະ ຖ້າມີໃຜມານອນບໍ່ຄອບຄົວ. ນັ້ນແຫຼະ ກໍຈັ່ງວ່າຊວນພໍ່ຊວນແມ່ອອກມາຢູ່ພີ້ບາດນີ້. ກໍໄດ້ຄຳເຈົ້າຜົວມານອນຢູ່ນຳ. ມັນກໍ ລາວກໍຊິບໍ່ທັນຢາກມາດອກ. ຄັນເອົາໄຟເຂົ້າອີກກໍແພງບໍ່ຈັກທາງນີ້ກໍເນາະ. 50,000 50,000 ບໍ່? 51,000 ຖາມເດ້ ຕໍ່ມາແຕ່ໃສ 50,000? ບ້ານນາຄຳໃຕ້ ທາງໃຕ້. ປາດໂທ້ ອັນນີ້ດຶງລົງບໍ່ໄດ້ບໍ່? ໄຟແຮງສູງເນາະ. ແຮງກະເຕັກກວ່ານ້ອງສາຍຟ້າ. ເພື່ອນນ້ອງສາຍຟ້າວ່າ 40,000 ແຕ່ຫັ້ນຍັງບໍ່ໄດ້. ພີ່ນ້ອງເອີຍ ອັນນີ້ 50,000 ປາດໂທ້ 51,000 51,000 ອີກ ເພິ່ນເອີ້ນວ່າ 50,000 ຖ້ວນ ມີ 51,000 ຍັງມີເອັດອີກຕິ ຍັງມີເອັດອີກ. ໂອ້ ມັນໄກຄືວ່າແຫຼະ. ຍັງໄງນະນ້ອງ ແຮງກວ່າບໍ່? ບໍ່ ຍັບໄປປະໄວ້ຫັ້ນ ທາງຫຼັງຫັ້ນ. ຫາສັນຍານ ພີ່ນ້ອງເອີຍ. ລາວແລ້ວເດ້ຫະ ແລ້ວລະບໍ່? ເອົາມາພີ້ ຫາຍັງເວົ້າຢູ່ບໍ່ໄດ້ ຂອງເຮົາຕະກີ້ກໍຢູ່ຫັ້ນຫາໄດ້. ບໍ່ຄືແຕ່ເກົ່າບໍ່? ອ້າວ ມັນລົມເຄື່ອນທີ່ແລ້ວຊະ. ລອງມາເບິ່ງດູນີ້ ໄປໂຫຼດສອງເທື່ອແລ້ວຂ້ອຍ. ຢູ່ນີ້ນະ. ເອົາມາພີ້ຊະນ້ອງ. ນີ້ຕັດຜິດກໍໄດ້ໃໝ່. ເອົາເລີຍ ໄປແລ້ວຊິໄດ້ຫາທາງໄປຊະ. ໂດຍ ໂດຍ ໂອເຄຊະເນາະ ດຽວໄປເບິ່ງທາງຊ່າງເພິ່ນກ່ອນຊະ ພີ່ນ້ອງເອີຍ. ໂດຍ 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 ໂດຍ. ໄປພີ່ນ້ອງເນາະ ພາມາເບິ່ງທາງເຮືອນນ້ອງນ້ອຍເພິ່ນຕໍ່. ທາງຊ່າງເພິ່ນກະກຳລັງປັບພື້ນ ຕຽມເທທາງໜ້າພີ່ນ້ອງເນາະ ຖືວ່າທາງໃນນີ້ສຳເລັດໄປແລ້ວເນາະ ຍັງເຫຼືອທາງໜ້ານີ້ພີ່ນ້ອງເອີຍ. ຄັນບໍ່ສະບາຍກໍເຮັດແລ້ວເລີຍແລ້ວມື້ນີ້ ໝໍນີ້ກໍສະບາຍ ມີຄົນບໍ່ສະບາຍ. ເສັດເບິດແລ້ວບໍ່ ຊ່າງກະຮຽບຮ້ອຍບໍ່? ໂອ້ຍ ໂອ້ ຊ່າງກະເນາະ ເປັນນອນຕາກແດດຢູ່ບໍ່ຈັກພີ່ນ້ອງເອີຍ. ຄ່ອຍເຫື່ອຄ່ອຍອອກ ໄຄເດີ ເຫື່ອອອກ. ນີ້ກໍໄດ້ ໂອ້ຍ ມືດ ນອນໂລດ ນອນໂລດ ນາຍ ນອນໂລດ ນອນເບິ່ງຊື່ເລັກນ້ອຍ. ນອນເປັນ ຖືວ່າເທທາງໃນນີ້ແລ້ວບໍ່ໄດ້ເດີພີ່ນ້ອງເດີ. ເດ້ ໃນຫ້ອງທາງໃນຫຍັງ ແຕ່ວ່າທາງນີ້ຢາກອັນນັ້ນເນາະ ຢາກໂລ່ງເນາະ. ເຮົາກໍສັງເກດເວີຍ ນີ້ນະພີ່ນ້ອງເອີຍ ບ່ອນນີ້ນີ້ ຄະແນນວ່າບໍ່ມີແນວອັດນີ້ ຄົນຂຶ້ນໄດ້ໄດ໋ນີ້ເນາະ ລົມຮອດໂຕງົວພຸ້ນນະພີ່ນ້ອງເອີຍ ຈັກນ້ອຍຈັກໃຫຍ່ ລົມຮອດໂຕງົວ ນ້ອງປາໄຊຄິດວ່າ ໂອ້ ຕີເພດານມັນ ຈະໄດ້ຊື້ອັນ ບໍ່ ມັນມີຢູ່ໄມ້ອັນນະເດ້ ໄມ້ເຊີລາໂຕເກົ່າມັນມີຢູ່ຕັບໜຶ່ງໂຕເຫຼືອ ມີແຕ່ຕີໄມ້ເຊີລາອັດເອົາເນາະ ເພາະວ່າມັນແບບນີ້ນີ້ ສູດເຮົາມີປະຕ່າງປະຕູກະ ຄົນບໍ່ຫວັງດີມັນກະຄືເກົ່າແຫຼະເນາະ ມັນມາງັດມາຫຍັງ ຂຶ້ນປີນນີ້ນະ ວ່າຫາກໍສັງເກດນຳ ບໍ່ໃຊ່ກໍໄດ້ພີ່ນ້ອງເອີຍ ມັນໂລ່ງແຮງນະ ເຫັນບໍ່ ຊ່ອງວ່າງເລີຍ ແຕ່ເພື່ອເພິ່ນປັບດິນ ໂຕນີ້ໄວ້ຊ້ຳມື້ອື່ນເນາະ. ຊ້ຳມື້ອື່ນ ໄວ້ຊ້ຳມື້ອື່ນເຊົ້າ. ບໍ່ສະບາຍຫຼາຍຄົນເລີຍ ໂອ້ນະ ຮ້ອຍລະເພຍໃຜກໍໄດ້. ໂອ້ ດິນທາງນີ້ກະຖືວ່າຂຸດອອກຫຼາຍເຕີບນະພີ່ນ້ອງເອີຍ ກະເຮົາໄປຖົມບ່ອນທີ່ມັນຕ່ຳກໍໄດ້ ກໍເຮັດໄວ້ເພິ່ນເຮັດຫ້ອງນ້ຳກໍວ່າກັນໄປ. ໄປຊະພີ່ນ້ອງເນາະ ຈັກຊິແນວໃດ ລົດນ້ອງປາໄຊກໍຊິໄດ້ ຈັກຊິເມືອໄດ້ບໍ່ໄດ້ກໍຊິລອງເບິ່ງພີ່ນ້ອງເອີຍ. ນີ້ ຮອດເຮືອນນີ້ເດີລູກເດີ ອົດທົນເດີ. ດຽວມີເງິນກ່ອນຊິໃຫ້ສູ່ເຈົ້າພັກຜ່ອນຊະ. ຫຼາຍປີແຮງ ມັນເຖົ້າແຮງແລ້ວພີ່ນ້ອງ. ສ່ຽງບໍ່ສາວເບວ? ສ່ຽງບໍ່? ຈູງບໍ່? ຄືຖ້າເມືອເຂົາ ນຳເຂົາເບົາຍາວ. ຈູງໃກ້ໆກວ່າ ຈູງໃກ້ມັນກໍຍອມ. ຮອດໃສແລ້ວຖ້າເພິ່ນຢູ່ຫັ້ນບໍ່? ໄລຍະທາງ 60-70 ໂລ ມາແຕ່ລະມື້. ຮອດໃສແລ້ວຖ້າເພິ່ນຢູ່ຫັ້ນ. ໄປອັນຫຍັງກໍ ອັນ ໂອ້ຍ ອັນໂບກລົດແຖວທາງກໍໂບກເນາະ. ແລ້ວກໍຊິອາໄສເມືອຕາເວັນແດ່ ແລ້ວບາງເທື່ອວ່າມັນນັອກອີ່ຫຼີກໍ ເຂົ້າຮ້ານເລີຍເນາະ. ກະຊິລັດລົດເມືອນະພີ່ນ້ອງເອີຍ. ຄັນແມ່ນວ່ານັ້ນກໍຖ້າທາງເຂົາອີ່ຫຼີ ເບົາຍາວເມືອກໍຖ້າເພິ່ນຢູ່ແຖວທາງພຸ້ນແຫຼະ ຫານອນແຖວປ່າແຖວດົງຖ້າພີ່ນ້ອງເອີຍ. ເຮັດແນວໃດຊະ ມັນຈຳເປັນ. ລອງເບິ່ງເນາະພີ່ນ້ອງເນາະ. ໄປຊະ ແນວໃດກໍຊິໄດ້ຂໍລ່ຳລາກ່ອນ ສຳລັບຄລິບນີ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ຂອບບຸນຂອບຄຸນຫຼາຍໆ ທີ່ພໍ່ແມ່ພີ່ນ້ອງເຂົ້າມາຊົມ ແລະ ເປັນກຳລັງໃຈທາງນ້ອງບັດໄຊ ເລື່ອງເຮືອນຊານນ້ອງນ້ອຍ ພີ່ນ້ອງກໍຕິດຕາມເບິ່ງ ເພາະວ່າທາງເບົາລີເພິ່ນກໍວ່າງົບກະເບິ່ງໄປເລື້ອຍໆ ພີ່ນ້ອງ ບໍ່ຮູ້ວ່າຊິຮອດຂັ້ນຕອນໃດພີ່ນ້ອງເອີຍ. ແຕ່ວ່າເພິ່ນວ່າໂບກນີ້ໜ້າຈະໄດ້ຢູ່ພີ່ນ້ອງເອີຍ ໜ້າຈະພໍໄດ້ຢູ່. ແລ້ວກໍເລື່ອງຫ້ອງນ້ຳກະຍັງບໍ່ໝັ້ນໃຈວ່າທາງບ່າວຕ້າເພິ່ນຊິຮັບເຮັດບໍ່ ຄືແນວໃດ ພີ່ນ້ອງກໍຕິດຕາມເບິ່ງເນາະພີ່ນ້ອງເນາະ. ໂດຍ ສຳລັບງົບນຳນ້ອງບັດໄຊກະເບິ່ງໄປ ຖ້າວ່າໂຕໃດຂາດເຫຼືອ ນ້ອງບັດໄຊກໍຊິຊື້ມາໃຫ້ພີ່ນ້ອງເນາະ. ຕົວຈິງເນາະພີ່ນ້ອງເນາະ. ໂດຍ ໄປ ບາຍບາຍ ສະບາຍດີ.